ຂຽດ ເຮັດລາບໝາກຈອງໃຫ້ກິນແດ່. ໂອເຄ ໄດ້ ໄດ້ ໄດ້. ກ່ອນຊິໄປເຮັດລາບໝາກຈອງໄດ້ ກໍຕ້ອງໄດ້ແຊ່ໝາກຈອງກ່ອນທຸກຄົນ. ສະອອນແຕ່ໝາກຈອງເພິ່ນເນາະ ແຫ້ງດີ ແຖມຍັງໜ່ວຍໃຫຍ່ໆເນາະ. ລະຫວ່າງທີ່ເຮົາແຊ່ໝາກຈອງຢູ່ນັ້ນເນາະ ໝູ່ເຮົາກໍກຽມລ້າງຜັກລ້າງໝີ່ເນາະ ເຄື່ອງຄຽງທີ່ຊິໃສ່ລາບໝາກຈອງນັ້ນເອງເນາະ. ມື້ນີ້ເຮົາກໍຮັບໜ້າທີ່ເປັນຕາກ້ອງຈ້າ. ງານນີ້ຖືວ່າເປັນງານສະບາຍເລີຍແຫຼະເນາະ. ເຈ້ຂຽດ ເຈ້ຂຽດ ເພິ່ນຊິໂຊຂີ້ມືມື້ນີ້ນະ. ເຄື່ອງຄຽງທີ່ເພິ່ນຊິໃສ່ມື້ນີ້ກໍຫຼາຍຢ່າງແຮງເນາະ. ຫຼັງຈາກກຽມເຄື່ອງແລ້ວ ເຮົາກໍຊິມາເບິ່ງນີ້ເລີຍ ພະເອກຂອງເຮົາເລີຍຈ້າ. ງາມ ງາມເນາະ ໝາກຈອງບານທຸກໜ່ວຍເນາະ ໃນນ້ອຍໆເນາະ ເປືອກບາງໆ ແລ້ວກໍທຳການແກະເປືອກແກະໃນອອກເນາະທຸກຄົນ. ແລະນີ້ກໍຄືຕົ້ມປາໃສ່ນ້ຳປາແດກເນາະທຸກຄົນ. ປາທີ່ເຮົາໃສ່ກໍຊິເປັນປານິນເນາະ ແກະກ້າງອອກໃຫ້ລຽບຮ້ອຍເບິດ ແລ້ວກໍທຳການຕຳເນາະທຸກຄົນເນາະ. ສ່ຳນີ້ແຫຼະທຸກຄົນ ແລ້ວກໍເອົາເຄື່ອງຄຽງມາຊາວໃສ່ກັນເລີຍຈ້າ. ເຄື່ອງຄຽງທີ່ເຮົາຊິໃສ່ໃນມື້ນີ້ກໍຊິມີຫົວຫອຍເນາະ ຜັກບົ່ວ ຫອມລາບ ໝາກເຂືອ ໝາກແຂ້ງ ໝາກຖົ່ວເນາະທຸກຄົນ. ເອົາລົງໄປແບບເຄື່ອງແໜ້ນແຮງເນາະ. ເອົາປາທີ່ເຮົາຕຽມໄວ້ຫັ້ນເນາະ ໂຕນລົງໄປເລີຍ ຕາມດ້ວຍນ້ຳຕົ້ມປາເນາະ ທີ່ເຮົາຕົ້ມໃສ່ປາແດກເນາະ ແລ້ວກະຊາວໆທຸກຄົນ. ສຸດທ້າຍກະເພີ່ມຄວາມຫອມດ້ວຍເຂົ້າຂົ້ວເນາະທຸກຄົນເນາະ. ປຸງລົດຕາມໃຈມັກໂລດເດີ. ຄືພວກເຮົານີ້ບໍ່ໄດ້ປຸງຫຍັງຫຼາຍເນາະ ເພາະວ່າຕົ້ມປາຫັ້ນໃສ່ແປ້ງນົວ ແລ້ວກະໃສ່ປາແດກ ແຄ່ນີ້ກະແຊບແລ້ວເນາະທຸກຄົນເນາະ. ຕັກໃສ່ຖ້ວຍພ້ອມເສີບແບບນີ້ເລີຍຈ້າ. ຄຳແລກ ເອົາຄຳໃຫຍ່ໆເລີຍຈ້າ ສ່ວນໝາກຈອງ ລາບໝາກຈອງເນາະ. ຕາຍ ເປັນຕາແຊບແທ້ເອົາວ່າເນາະທຸກຄົນ. ເບິ່ງແຕ່ຄົນກິນເນາະ ແຊບ ແຊບຫຼາຍ. ໃຜສົນໃຈໝາກຈອງເນາະ ທັກຊື້ນຳແມ່ຄ້າຄົນງາມໄດ້ເດີ.